ຈົ້າ ສະບາຍດີເນາະ. ຕອນທີ່ແລ້ວນີ້ ຂ້າພະເຈົ້າໄດ້ແນະນຳກ່ຽວກັບວິທີການຮຽນ ແລ້ວກະມາຕໍ່ໃສ່ຕອນນີ້ເນາະ, ຂ້າພະເຈົ້າຈະມາແນະນຳກ່ຽວກັບບາງສູດເນາະ, ບາງສູດທີ່ວ່າສ່ວນຫຼາຍກະໄດ້ໃຊ້ເຂົ້າໃນການຄິດໄລ່ວິຊາໂຕນີ້ນະ, ວິຊາເຄມີ. ສູດໂຕນີ້ເຮົາກໍຕ້ອງໄດ້ຈື່ ເຮົາກໍຕ້ອງໄດ້ຈຳມັນ ແລະ ຫຼັກການໃຊ້ຂອງມັນວ່າໃຊ້ຈັ່ງໃດ ເຮົາຈຶ່ງຈະໄປແກ້ບົດເລກໄດ້. ເພາະວ່າສ່ວນຫຼາຍລະຈະເປັນບົດເລກຈັ່ງໃດ, ບົດເລກຍາກຫຼືງ່າຍເນາະ, ມັນກະລ້ວນແຕ່ໃຊ້ສູດພວກນີ້ແຫຼະ. ບົດໂຕນີ້ເປັນຂ້າພະເຈົ້າໄດ້ຂຽນຂຶ້ນດ້ວຍຕົວເອງ ຫຼັງຈາກຮຽນຈົບ ມ.7 ເນາະ. ຂ້າພະເຈົ້າຮຽນຈົບ ມ.7 ແລ້ວ ຂ້າພະເຈົ້າກໍຂຽນໂຕນີ້ຂຶ້ນມາ, ມັນມີທັງໝົດກໍ 10 ປາຍສູດນີ້ແຫຼະ ແລ້ວກັນມັນມີ 11 ໜ້າເນາະ. ບັດນີ້ຂ້າພະເຈົ້າຊິພາໄປອະທິບາຍຕາມແຕ່ລະສູດວ່າມັນມີຈັ່ງໃດເນາະ ແລ້ວກະຫຼັກການໃຊ້ຈັ່ງໃດ. ໂຕນີ້ເນາະ ຄືຂຽນຢູ່ນີ້ ຂ້າພະເຈົ້າວ່າບາງສູດຄິດໄລ່ວິຊາເຄມີສາດ. ສູດໂຕທີໜຶ່ງນີ້ກໍຄືສູດການຊອກຫາມວນສັນໂມເລກຸນ ຫຼືວ່າມວນສັນ 1 ມູນຂອງທາດປະສົມ ຈັ່ງຊີ້ເນາະ. ມວນສັນໂມເລກຸນໂຕນີ້ເຂົາເຈົ້າໃສ່ເປັນ M ໃຫຍ່, ໂຕນີ້ເຂົາສັນຍະລັກວ່າຜົນບວກເນາະ, ຜົນບວກຂອງມັນເທົ່າກັບມວນສັນອະຕອມຄູນໃຫ້ຈຳນວນອະຕອມຂອງທາດ ຈັ່ງຊີ້. ສົມມຸດວ່າໂຕນີ້ເນາະ ເດ ຕົວຢ່າງ ມວນສານໂມເລກຸນຂອງທາດອາຊິດຊູນຟູຣິກນີ້ນະ ມັນຈະອອກ 2 1 ຄູນ 2 ເພາະວ່າໜຶ່ງໂຕນີ້ມັນເປັນມວນສານອະຕອມຂອງຮີໂດຣເຊນພີ້. ເລກ 2 ແມ່ນຫຍັງ? ເລກ 2 ແມ່ນຈຳນວນອະຕອມແມ່ນບໍ່? ມວນສານອະຕອມຄູນໃຫ້ຈຳນວນອະຕອມຂອງທາດເດ. ເລກ 1 ໂຕນີ້ມັນເປັນມວນສານອະຕອມຂອງຮີໂດຣເຊນ, ເລກ 2 ໂຕນີ້ມັນເປັນຈຳນວນອະຕອມຂອງຮີໂດຣເຊນນີ້ເນາະ, ຕາມດ້ວຍເນາະ ບວກໃຫ້ມວນສານອະຕອມຂອງມາດ ບາດນີ້ນະ ມັນເປັນ 32 ຄູນໃຫ້ຈຳນວນອະຕອມຂອງທາດມາດຄືກັນ. ມັນມີໜຶ່ງເນາະ, ຢູ່ໃນສູດໂຕນີ້ມັນມີແຕ່ໜຶ່ງໂຕ, ສະນັ້ນກໍເລີຍຄູນໃສ່ໜຶ່ງ. ບາດນີ້ຕາມດ້ວຍຫຍັງ? ຕາມດ້ວຍການບວກໃສ່ 16 ຄູນໃຫ້ 4, 16 ນີ້ມັນເປັນມວນສານອະຕອມຂອງອົກຊີເຈນ ແລ້ວກໍຄູນໃຫ້ 4 ນີ້ມັນເປັນຈຳນວນອະຕອມຂອງອົກຊີເຈນເນາະ, ມັນມີສີ່ໂຕເນາະ. ບາດນີ້ເຮົາຄູນບວກກັນທັງເບິດ ໂຕນີ້ມັນອອກ 96 ກຣາມຕໍ່ໂມນ, ໝາຍຄວາມວ່າໃນ 1 ໂມນນີ້ເນາະ ມີອາຊິດຊູນຟູຣິກນີ້ຢູ່ 69 ກິໂລກຣາມ. ໂຕນີ້ກໍຄືກັນເນາະ, ຄິດໄລ່ຄືກັນເລີຍ. ບາດນີ້ຕໍ່ໄປກໍຄືສູດໂຕທີສອງ. ສູດໂຕທີສອງນີ້ຄືການຄິດໄລ່ສ່ວນຮ້ອຍທາງທາດຂອງທາດໃດທາດໜຶ່ງເນາະ ໃນທາດປະສົມ. ຄືວ່າທາດປະສົມໂຕນີ້ນະ ເຮົາຄິດໄລ່ວ່າຢູ່ໃນທາດປະສົມໂຕນີ້ມັນມີກາລີອອມນີ້ຢູ່ຈັກເປີເຊັນເນາະ, ໂກຣມາດໂຕນີ້ມັນຢູ່ຈັກເປີເຊັນ, ອົກຊີເຈນຢູ່ໃນຫັ້ນມີຈັກເປີເຊັນ ຈັ່ງຊີ້ ເຮົາກໍຊອກເນາະ ຕາມສູດ ສ່ວນຮ້ອຍເປີເຊັນຂອງມັນນີ້ນະ ເທົ່າກັບມວນສານອະຕອມຄູນໃຫ້ຈຳນວນອະຕອມຂອງທາດນັ້ນທີ່ມີຢູ່ໃນທາດປະສົມ ກໍທັງໝົດຄືແບບນີ້ແຫຼະ. ທາດປະສົມນີ້ແມ່ນບໍ່? ເຮົາ ມວນສານອະຕອມຂອງກາລີອອມໂຕນີ້ກໍຄູນໃສ່ຈຳນວນອະຕອມຂອງທາດນັ້ນທີ່ມີຢູ່ໃນທາດປະສົມ ມັນມີສອງເດ້ ແມ່ນບໍ່? ໂຕນີ້ແມ່ນບໍ່? ເຮົາກໍນຳເອົາໂຕນີ້ມາຊີ້ ລະທັງໝົດນີ້ສ່ວນໃຫ້ມວນສານໂມເລກຸນຂອງທາດປະສົມເດ້. ເຮົາກໍເອົາໂຕນີ້ສ່ວນໃຫ້ໂຕນີ້ທັງໝົດ ຄູນໃຫ້ 100 ເນາະ 100 ເປີເຊັນ. ຕົວຢ່າງແບບນີ້ ຊອກເປີເຊັນຂອງອົກຊີເຈນທີ່ມີຢູ່ໃນທາດປະສົມໂຕນີ້ເນາະ. ແລ້ວບັດນີ້ເຮົາກໍອີງຕາມສູດເລີຍແຫຼະ, ອີງຕາມສູດໂຕນີ້ ເຮົາຈະໄດ້ເປີເຊັນຂອງອົກຊີເຈນໃນທາດປະສົມໂຕນີ້ເນາະ, ກາລີອອມແປ້ງມັງການັດ ນີ້ເຂົາອ່ານ ເທົ່າກັບຫຍັງ? ຕາມສູດເຂົາວ່າເທົ່າກັບມວນສານອາຕອມຄູນໃຫ້ຈຳນວນອາຕອມຂອງທາດນັ້ນທີ່ມີຢູ່ໃນທາດປະສົມ ຈັ່ງຊີ້ເດ້. ແລ້ວມັນກໍມີຫຍັງ? ມັນເທົ່າກັບ 16 ເພາະວ່າມວນສານອາຕອມຂອງອົກຊີເຈນນີ້ເທົ່າກັບ 16 ຄູນໃຫ້ 4 ເດ້. 4 ມັນເປັນຫຍັງ? 4 ກໍເປັນຈຳນວນອາຕອມຂອງອົກຊີເຈນນີ້ເດ້. ກໍສ່ວນໃຫ້ທັງເບິດ ອັນນ່າ ມວນສານໂມເລກຸນຂອງມັນເນາະ, ມວນສານໂມເລກຸນຂອງມັນຄູນໃຫ້ 100 ເດ້. ມັນເທົ່າກັບ 32.48 ເປີເຊັນ. ຄວາມໝາຍວ່າຢູ່ໃນທາດປະສົມຂອງກາລີອມແປມັງການັດໂຕນີ້ ມັນຈະມີອົກຊີເຈນຢູ່ໃນຫັ້ນ 32.487 ເປີເຊັນຢູ່ໃນຫັ້ນເນາະ. ບາດນີ້ຕໍ່ໄປເປັນສູດທີສາມເນາະ, ສູດຄິດໄລ່ມວນສານ ຄິດໄລ່ມວນສານ ມວນສານທຳມະດາຊື່ໆ ໂຕນີ້ນະ. ກໍລະນີນີ້ເຂົາຈະໃຫ້ M ເທົ່າກັບ V ຄູນ D ໂຕນີ້ເນາະ, ເມື່ອ M ຄືມວນສານຫົວໜ່ວຍເປັນກຣາມ, V ຄືບໍລິມາດເນາະ, ບໍລິມາດຫົວໜ່ວຍເປັນຫຍັງ? ເປັນມິລລີລິດ ຫຼື ຊັງຕີແມັດກ້ອນ ແລະ D ຄືຫຍັງ? ຄືຄວາມໜາແໜ້ນເດ້, ກຣາມຕໍ່ຊັງຕີແມັດກ້ອນ ຈັ່ງຊີ້. ເຮົາຄິດໄລ່ຕາມສູດ ກໍໃຊ້ສູດໂຕນີ້ແຫຼະ. ຖ້າວ່າເຂົາເຈົ້າໃຫ້ມາ ເຂົາເຈົ້າຈະໃຫ້ ສົມມຸດວ່າ ຈົ່ງຊອກຫາມວນສານຂອງທາດ I ຊະນິດໜຶ່ງ ຈຳນວນ 250 ຊັງຕີແມັດກ້ອນ, ຄວາມໜາແໜ້ນ 1.1 ອັນນ່າ ກຣາມຕໍ່ຊັງຕີແມັດກ້ອນ ຈັ່ງຊີ້. ເຮົາກໍແທນໃສ່ແມ່ນບໍ່? ມວນສານເທົ່າກັບບໍລິມາດຄູນໃຫ້ຄວາມໜາແໜ້ນເດ້, ກໍເທົ່າກັບ 250 ຄູນໃຫ້ 1.1 ເດ້. ມັນກໍອອກຫຍັງ? ກໍອອກຫຍັງ ແລ້ວກໍຂຽນໃສ່ຫັ້ນແຫຼະ. 275 ມັນອອກ 275. ບັດນີ້ໂຕທີສີ່ເນາະ ເຂົາວ່າສູດການພົວພັນລະຫວ່າງໂມນ ມວນສານ ຈຳນວນອະນຸພາກ ຄວາມເຂັ້ມຂຸ້ນຂອງທາດລະລາຍເດ້. ເຮົາກໍຄິດໄລ່ຕາມສູດໂຕນີ້ແຫຼະ. ສູດໂຕນີ້ເປັນສູດທີ່ສຳຄັນ ເຮົາກໍຕ້ອງຈື່ເນາະ. ຈຳນວນໂມນແມ່ນບໍ່? N ເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່ ເທົ່າກັບ N ໂຕນີ້ສ່ວນໃຫ້ 6.02 ຄູນ 10 ກຳລັງ 23 ເທົ່າກັບອີກ ບາດນີ້ນະ ເຂັ້ມຂຸ້ນ ເຂົາເຈົ້າສັນຍະລັກດ້ວຍຕົວ C ຄູນໃຫ້ V, V ໂຕນີ້ມັນແມ່ນຫຍັງ? ບໍລິມາດເນາະ ສ່ວນໃຫ້ 1000 ເທົ່າກັບອີກ ບາດນີ້ ເທົ່າກັບອັນນ່າ V, V ເປັນຫຍັງຈຶ່ງໃສ່ຕົວ G? ຕົວ G ນີ້ມັນຄວາມໝາຍວ່າເປັນກາສ ເປັນກາສ ເຂົາສັນຍະລັກໃສ່ຕົວ G ໃສ່. V ສ່ວນໃຫ້ 22.4 ຈັ່ງຊີ້ເດ້. ໂຕນີ້ຄວາມໝາຍອະທິບາຍຂອງມັນວ່າ ເມື່ອ N ຄືຈຳນວນໂມນເນາະ, M ນ້ອຍໂຕນີ້ຄືມວນສານ ແລະກະ M ໃຫຍ່ໂຕນີ້ຄືມວນສານໂມເລກຸນ. N ໂຕນີ້ຄືຈຳນວນອະນຸພາກ. ຈຳນວນອະນຸພາກໂຕນີ້ມັນຈະເປັນທັງຈຳນວນອາຕອມ, ຈຳນວນອີອົງ, ຈຳນວນໂມເລກຸນ ກໍແລ້ວແຕ່ຂອງມັນເນາະ, ຂຶ້ນກັບບົດເລກທີ່ເຂົາເຈົ້າໃຫ້ມາ. C ຄືຄວາມເຂັ້ມຂຸ້ນຂອງທາດລະລາຍເດ້, ມັນມີຫົວໜ່ວຍເປັນໂມນຕໍ່ເດຊິແມັດກ້ອນຊີ້. ຢ່າລືມໃດ໋. ແລ້ວກະ V ໂຕນີ້ຄືບໍລິມາດຂອງທາດລະລາຍ, ອັນນ່າ ຫົວໜ່ວຍຂອງມັນຕ້ອງໃຊ້ເປັນຊັງຕີແມັດກ້ອນຕ່າງຫາກເນາະ, ຕ້ອງຈື່ແນ່ນອນເລີຍ. ຖ້າວ່າມັນສ່ວນໃຫ້ 1000 ແລ້ວ ໂຕນີ້ຈະຕ້ອງເປັນຊັງຕີແມັດກ້ອນເລີຍ. ຖ້າວ່າໃຊ້ສູດໂຕນີ້ ໃຫ້ນຳໃຊ້ຫົວໜ່ວຍຂອງແຕ່ລະໂຕໃຫ້ມັນຄືກັນກັບໂຕທີ່ຂ້າພະເຈົ້າຂຽນໃສ່ນີ້ເນາະ. V ກາສໂຕນີ້ມັນເປັນອັນຫຍັງ? ເປັນຫຍັງໂຕນີ້ນະ? ຄືບໍລິມາດຂອງກາສເດ້. ບໍລິມາດຂອງກາສຫົວໜ່ວຍເຂົາເຈົ້າຂີດເປັນເດຊິແມັດກ້ອນ ຫຼືວ່າເປັນລິດເນາະ ໃນ STP ໃນເງື່ອນໄຂມາດຕະຖານ. ຕໍ່ໄປເນາະ ຂ້າພະເຈົ້າຈະ ຕໍ່ໄປສູດຕົວທີຫ້າເນາະ ເຂົາວ່າສູດຄິດໄລ່ສ່ວນຮ້ອຍ ຫຼືວ່າເປີເຊັນຂອງຜົນຜະລິດ ຫຼື ຜົນໄດ້ຕົວຈິງເນາະ. ຜົນໄດ້ຕົວຈິງມັນແມ່ນຫຍັງ? ຜົນຜະລິດ ຜົນໄດ້ຕາມທິດສະດີມັນແມ່ນຫຍັງ? ຈັ່ງຊີ້ກໍໃຫ້ເຂົ້າໃຈ. ນີ້ເດ້ສູດເນາະ ເປີເຊັນຂອງຜົນໄດ້ ຂອງຜົນຜະລິດນີ້ມັນເທົ່າກັບຜົນໄດ້ຕົວຈິງນີ້ ສ່ວນໃຫ້ຜົນໄດ້ຕາມທິດສະດີຄູນໃຫ້ 100 ຈັ່ງຊີ້ເດີ. ຜົນໄດ້ຕົວຈິງໝາຍເຖິງຫຍັງ? ຜົນໄດ້ຕົວຈິງມັນໝາຍເຖິງຜົນທີ່ໄດ້ຈາກການທົດລອງເດ້. ຜົນໄດ້ຈາກການທົດລອງຈັ່ງໃດ? ເຮົາເຮັດຕົວຈິງນະ ແລ້ວມັນໄດ້ເນາະ. ຄັນວ່າເຮົາຄິດຊື່ໆ ມັນກະເປັນຜົນໄດ້ຕາມທິດສະດີ ຫຼືວ່າເຮົາຄິດໄລ່ກ່ອນຊື່ໆ ເຮົາບໍ່ໄດ້ເຮັດຕົວຈິງວ່າມັນໄດ້ເທົ່າໃດແທ້ໆຊີ້ ມັນກະເປັນຜົນໄດ້ຕາມທິດສະດີ. ໂຕ ຕົວທີ່ເຮົາຄິດໄລ່ແລ້ວ ແລ້ວເຮົາໄປປະຕິບັດຕົວຈິງແລ້ວໄດ້ມາ ຕົວນັ້ນແຫຼະຜົນໄດ້ຕົວຈິງເນາະ. ຕົວນີ້ຜົນໄດ້ຕາມທິດສະດີ ຄືຜົນທີ່ໄດ້ຈາກການຄິດໄລ່ເນາະ. ຕາມປົກກະຕິແລ້ວທຸກໆເທື່ອ ຜົນໄດ້ຕາມທິດສະດີຕົວນີ້ມັນຈະຕ້ອງໃຫຍ່ກວ່າ ຫຼື ເທົ່າກັບຜົນໄດ້ຕົວຈິງສະເໝີ. ຄັນວ່າຜົນໄດ້ຕົວຈິງເທົ່າກັບຜົນໄດ້ອັນນາຕາມທິດສະດີນີ້ເມື່ອໃດແລ້ວ ສະແດງວ່າຜົນຜະລິດຂອງມັນເຕັມ 100 ເນາະ, ມັນເທົ່າກັບ 100% ຊີ້ນະ. ບາດນີ້ຕໍ່ໄປ ສູດການຄິດໄລ່ຕາມສົມຜົນເຄມີ ບາດນີ້ນະ ເຮົາກໍຄິດໄລ່ຕາມພວກນີ້ແຫຼະ. ສົມມຸດວ່າສົມຜົນເຄມີທີ່ເຂົາເຈົ້າໃຫ້ມາ ມັນມີຫຼາຍທາດກໍແລ້ວແຕ່ ຫຼືວ່າມີສາມສີ່ກໍແລ້ວແຕ່. ເມື່ອ A ປະຕິກິລິຍາກັບ B ມັນໄດ້ທາດ X ແລະ ບວກ Y ຈັ່ງຊີ້ A B C ນ້ອຍ ພວກນີ້ມັນເປັນອັນນາ ຕົວເລກສັງຊາຂອງມັນເນາະ. ແລະ ການຄິດໄລ່ ເຮົາກໍຕັ້ງເປັນຈຳນວນໂມນຂອງ A ສ່ວນໃຫ້ A ນ້ອຍຕົວນີ້ A ນ້ອຍຕົວນີ້ ເຮົາຢ່າລືມວ່າ A ມັນເປັນຕົວເລກສັງຊາເນາະ, ຕົວເລກສັງຊາຂອງທາດ A ໃຫຍ່ແມ່ນບໍ່? ຈຳນວນໂມນຂອງ B ເທົ່າກັບຈຳນວນໂມນຂອງ B ສ່ວນໃຫ້ B ນ້ອຍ. B ກໍແມ່ນອັນຫຍັງ? B ກໍແມ່ນອັນນາ ຈຳນວນຕົວເລກສັງຊາຂອງ B ໃຫຍ່ຕົວນີ້ແຫຼະ. B ໃຫຍ່ຕົວນີ້ມັນເປັນທາດເດ້ ແມ່ນບໍ່? ທາດປະສົມ. ບາດນີ້ກໍເທົ່າກັບຫຍັງ? ເທົ່າກັບຈຳນວນໂມນຂອງ X ຕົວນີ້ສ່ວນໃຫ້ຫຍັງ? ສ່ວນໃຫ້ C. C ກໍຄືກັນແຫຼະ, C ເປັນຕົວເລກສັງຊາຂອງ X ແມ່ນບໍ່? X ນີ້ເປັນທາດປະສົມ ຫຼືວ່າທາດເຄມີຫັ້ນລະ. ກໍເທົ່າກັບຫຍັງອີກ? ຈຳນວນໂມນຂອງ Y ສ່ວນໃຫ້ D ເດ້. D ກໍຄືກັນ ເປັນຕົວເລກສັງຊາເດ້. ຕໍ່ໄປ ສູດຕົວທີເຈັດເນາະ, ການຊອກຫາມວນສານໂມເລກຸນຂອງກາສເນາະເດ້. ການຊອກຫາມວນສານໂມເລກຸນຂອງກາສ ເຮົາກໍນຳໃຊ້ສູດຕົວນີ້ເນາະ. ສູດຕົວນີ້ຄື D ເທົ່າກັບ m ກາສ ສ່ວນໃຫ້ m ສອງຕົວນີ້. ເປັນຫຍັງຈຶ່ງໃຊ້ນີ້? m m ຄືກັນເນາະ. ເຮົາຈະໄປແນະນຳໃຫ້ ຂ້າພະເຈົ້າຈະໄປສອນວ່າເປັນຫຍັງ ຈະໄປອະທິບາຍເນາະ. ທີນີ້ເຂົາວ່າເມື່ອ D ນີ້ມັນເປັນຄວາມໜາແໜ້ນ ຄວາມໜາແໜ້ນຂອງກາສເນາະ, ຕົວນີ້ຕ້ອງຕື່ມກາສໃສ່ທຳມະດານະ. m ສອງນີ້ແມ່ນມວນສານໂມເລກຸນຂອງທາດທີ່ຖືກທຽບ ແມ່ນບໍ່? ແລ້ວກະຖ້າເປັນອັນນາ ອາກາດເນາະ m ສອງຕົວນີ້ນະ ຈະຕ້ອງເທົ່າກັບ 29 ສະເໝີ ຖ້າທາດທີ່ຖືກທຽບນັ້ນແມ່ນອາກາດເນາະ. ເປັນຫຍັງຈຶ່ງວ່າຊັ້ນ? ທາດທີ່ຖືກທຽບ ກໍເບິ່ງຕົວຢ່າງຢູ່ນີ້ເນາະ, ເຂົາວ່າ ຈົ່ງຊອກຫາມວນສານໂມເລກຸນຂອງທາດຊະນິດໜຶ່ງເນາະ ຂອງກາສຊະນິດໜຶ່ງກໍໄດ້ຄືກັນເນາະ. ຮູ້ວ່າທາດດັ່ງກ່າວມີຄວາມໜາແໜ້ນທຽບໃສ່ອົກຊີເຈນເທົ່າກັບ 2 ຈັ່ງຊີ້ເດີ. ເຮົາກໍຮູ້ວ່າ ເມື່ອຮູ້ວ່າເນາະ D ຕົວນີ້ ຫຼືວ່າຄວາມໜາແໜ້ນຂອງມັນເທົ່າກັບ 2 m ຕົວນີ້ເດ ແມ່ນຫຍັງ? ເຂົາວ່າທຽບໃສ່ອົກຊີເຈນແມ່ນບໍ່? ມັນເທົ່າກັບມວນສານໂມເລກຸນຂອງອົກຊີເຈນແຫຼະ ບາດນີ້ນະ. ມວນສານໂມເລກຸນຂອງອົກຊີເຈນອອກຫຍັງ? ມັນກໍອອກ 32 ກຣາມຕໍ່ໂມນ ຈັ່ງຊີ້ແມ່ນບໍ່? ບາດນີ້ເຮົາກໍ ຈາກສູດເຮົາຈະໄດ້ m ຕົວນີ້ເນາະ ຄືມວນສານໂມເລກຸນຂອງມັນແຫຼະ ຕາມສູດຕົວນີ້ເລີຍແຫຼະ. m ຕົວນີ້ເທົ່າກັບ D ຄູນໃຫ້ m ສອງເດ. ເຮົາກໍຖອນຈາກສູດຕົວນີ້ ເທົ່າກັບ 2 2 ແມ່ນຫຍັງ? 2 ແມ່ນຄວາມໜາແໜ້ນເດ ຄູນໃຫ້ 32 32 ນີ້ເປັນມວນສານໂມເລກຸນຂອງອົກຊີເຈນເດ. ທັງໝົດມັນກໍເທົ່າ 64 ກຣາມຕໍ່ໂມນ. ຄວາມໝາຍວ່າ ເຮົາໄດ້ມວນສານໂມເລກຸນຂອງກາສນີ້ ຫຼືວ່າຂອງທາດນີ້ກໍໄດ້ເນາະ ແມ່ນ m ນີ້ເທົ່າກັບ 64 ກຣາມຕໍ່ໂມນ ຈັ່ງຊີ້. ບໍ່ລືມໄດ້ວ່າມວນສານໂມເລກຸນທຸກເທື່ອມັນຈະຕ້ອງເປັນກຣາມຕໍ່ໂມນເນາະ. ຕໍ່ໄປອີກ ສູດຕົວທີແປດ. ສູດຕົວທີແປດກໍຄືສູດຄິດໄລ່ຄວາມເຂັ້ມຂຸ້ນຂອງທາດລະລາຍ. ຂອງທາດລະລາຍ, ທາດລະລາຍນີ້ມັນມີຄວາມເຂັ້ມຂຸ້ນຂອງທາດລະລາຍນີ້ ເຂົາເຈົ້າສາມາດຄິດເປັນຫຍັງ? ໜຶ່ງ ກໍຄືຄວາມເຂັ້ມຂຸ້ນເປັນສ່ວນຮ້ອຍ ຫຼື ເປີເຊັນຂອງມັນເນາະ. ທີສອງມາກໍຄວາມເຂັ້ມຂຸ້ນເປັນໂມນຕໍ່ລິດ. ທີສາມມາຄວາມເຂັ້ມຂຸ້ນເປັນເປີເຊັນ ຫຼື ຕົວນີ້ຍັງບໍ່ໄດ້ຂຽນເນາະ ຂໍໂທດເດີ. ບາດນີ້ຈະມາອະທິບາຍຕົວນີ້ເນາະ ຄວາມເຂັ້ມຂຸ້ນເປັນສ່ວນຮ້ອຍ ຫຼື ເປີເຊັນຕົວນີ້ ເຮົາຈະຄິດໄລ່ຕາມຕົວນີ້. ຄັນວ່າເຂົາວ່າ ອັນນະ ຄວາມເຂັ້ມຂຸ້ນເປີເຊັນ ໂດຍມວນສານຕໍ່ມວນສານຈັ່ງຊີ້ ຄວາມໝາຍວ່າເທິງກໍມວນສານ ລຸ່ມກໍມວນສານຈັ່ງຊີ້ນະ. ແລ້ວບາດນີ້ຈະເທົ່າກັບຫຍັງ? ເທົ່າກັບມວນສານຂອງທາດຖືກລະລາຍ ສ່ວນໃຫ້ມວນສານຂອງທາດລະລາຍທັງໝົດຄູນໃຫ້ 100% ຈັ່ງຊີ້ມັນຈະອອກເປັນຜົນ. ຄວາມໝາຍຂອງທາດລະລາຍ ແລະກະຂອງອັນນະ ຖ້າຖືກຫຼາຍໆນີ້ ຈັກໜ້ອຍຂ້າພະເຈົ້າຊິອະທິບາຍໃໝ່ເດີ ໂຕນີ້ນະ. ໂຕນີ້ກໍຄືກັນ ເປີເຊັນໂຕທີສອງນີ້ ເຂົາຂຽນວ່າມວນສານຕໍ່ບໍລິມາດເນາະ ເປີເຊັນໂດຍມວນສານຕໍ່ບໍລິມາດ ຈັ່ງຊີ້ ມັນກໍເທົ່າກັບມວນສານຂອງທາດຖືກລະລາຍເດ້ ຢູ່ເທິງເປັນມວນສານ ສະນັ້ນໂຕຢູ່ເທິງນີ້ກໍເປັນມວນສານ ແຕ່ວ່າໂຕຢູ່ເທິງຕ້ອງເປັນຂອງທາດຖືກລະລາຍສະເໝີ. ໂຕຢູ່ລຸ່ມເດ້ ນີ້ເດ້ ເຂົາວ່າເປີເຊັນມວນສານຕໍ່ບໍລິມາດ ໂຕຢູ່ລຸ່ມກໍເປັນບໍລິມາດເດ້ ບໍລິມາດໂຕນີ້ຈະຕ້ອງເປັນຂອງທາດລະລາຍ ໂຕຢູ່ເທິງຈະຕ້ອງເປັນຂອງທາດຖືກລະລາຍ ຄູນໃຫ້ 100 ທັງໝົດເດ້. ໂຕຕໍ່ໄປ ເປີເຊັນບໍລິມາດສ່ວນໃຫ້ ຕໍ່ໃຫ້ບໍລິມາດເນາະ ບໍລິມາດຕໍ່ບໍລິມາດ ໂຕນີ້ຄວາມໝາຍຊື່ໆນະ ມັນບໍ່ແມ່ນອັນໃດ ລະເຂົາວ່າເປີເຊັນ ຄວາມເຂັ້ມຂຸ້ນບໍລິມາດຕໍ່ບໍລິມາດ ຈັ່ງຊີ້ນະ ລະມັນເທົ່າກັບຫຍັງ? ເທົ່າກັບບໍລິມາດຂອງທາດຖືກລະລາຍ ສ່ວນໃຫ້ບໍລິມາດຂອງທາດລະລາຍ ຄູນໃຫ້ 100 ເດ້. ການສັງເກດນະ ໂຕຢູ່ເທິງທຸກເທື່ອຈະຕ້ອງເປັນຂອງຕົວຖືກລະລາຍ ຫຼືວ່າທາດຖືກລະລາຍ, ໂຕຢູ່ລຸ່ມທຸກເທື່ອຈະຕ້ອງເປັນຂອງທາດລະລາຍ. ມັນຂຶ້ນກັບມວນສານ ຫຼື ບໍລິມາດ, ຖ້າວ່າເປັນບໍລິມາດກໍບໍລິມາດຕໍ່ບໍລິມາດ ຈັ່ງຊີ້ເນາະ. ບາດນີ້ຕໍ່ໄປ ເປີເຊັນຄວາມເຂັ້ມຂຸ້ນບໍລິມາດຕໍ່ມວນສານ, ບໍລິມາດຢູ່ເທິງ ມວນສານຢູ່ລຸ່ມ ກໍເລີຍເວົ້າວ່າບໍລິມາດຕໍ່ມວນສານ ມັນກໍເທົ່າກັບບໍລິມາດຂອງທາດຖືກລະລາຍ ສ່ວນໃຫ້ບໍລິມາດ ຂໍໂທດ ມວນສານຂອງທາດລະລາຍ ເພາະວ່າໂຕນີ້ມວນສານເນາະ ຄູນໃຫ້ 100. ແຕ່ຄວາມໝາຍທາດລະລາຍມັນຄືທາດລະລາຍໂຕນີ້ມັນເທົ່າກັບທາດຖືກລະລາຍບວກໃຫ້ທາດຜ່າລະລາຍ. ທາດຖືກລະລາຍ ແລະ ທາດຜ່າລະລາຍນີ້ຄວາມໝາຍຈັ່ງໃດ? ສົມມຸດວ່າເຮົາເອົາຈອກນ້ຳເນາະ ແລ້ວກໍເຮົາເອົາເກືອມາໃສ່ລົງໃນນ້ຳ ຫຼັງຈາກກ່ອນເຮົາບໍ່ໄດ້ໃສ່ມັນຈະເປັນນ້ຳ, ນ້ຳຈະເປັນທາດໜຶ່ງ ເກືອມັນຈະເປັນທາດໜຶ່ງ. ບາດນີ້ຫຼັງຈາກເຮົາເອົາມາເຄົ້າໃສ່ກັນແລ້ວເນາະ ເຮົາເອົາເກືອມາເທໃສ່ຈອກນ້ຳແລ້ວ ມັນຈະກາຍເປັນທາດລະລາຍແລ້ວ ເຂົາເອີ້ນນະ. ແລ້ວບາດນີ້ທາດຖືກລະລາຍເດ້ແມ່ນຫຍັງ? ທາດຜ່າລະລາຍເດ້ແມ່ນຫຍັງ? ເຮົາສັງເກດວ່າເກືອມັນຈະລະລາຍເປັນເທື່ອລະໜ້ອຍ ເທື່ອລະໜ້ອຍ ຈົນສຸດທ້າຍເຮົາເຫັນແຕ່ນ້ຳຢູ່ໃນຫັ້ນ ແມ່ນບໍ່? ທາດຖືກລະລາຍນັ້ນມັນເປັນເກືອ ແລ້ວກະທາດຜ່າລະລາຍນັ້ນມັນເປັນນ້ຳ ເພາະວ່ານ້ຳເຮັດໃຫ້ເກືອໂຕນັ້ນມັນລະລາຍເບິດ ຈັ່ງຊີ້ຄວາມໝາຍຂອງມັນນະ. ແລ້ວທັງເບິດຫັ້ນເຂົາເຈົ້າເອີ້ນວ່າທາດລະລາຍເນາະ ແລ້ວກະຕົວຖືກລະລາຍກໍຄືເກືອ ທາດຜ່າລະລາຍກໍຄືນ້ຳ ຈັ່ງຊີ້ເນາະ. ບາດນີ້ສູດໂຕຕໍ່ໄປເນາະ ຄວາມເຂັ້ມຂຸ້ນເປັນໂມນຕໍ່ລິດ ບາດນີ້ນະ ໂມນຕໍ່ລິດແມ່ນບໍ່? ເຮົາກໍໃຊ້ສູດໂຕນີ້ N ເທົ່າກັບ CV ສ່ວນ 1000 ເນາະ. ໂຕນີ້ອີກ N1 V1 ເທົ່າກັບ N2 ໂອ້ ຂໍໂທດຫຼາຍໆເດີ C1 V1 ເທົ່າກັບ C2 V2 ເນາະ. ໂຕນີ້ກໍລະນີມີຄວາມເຂັ້ມຂຸ້ນ ມີທາດຫຼາຍຊະນິດດຽວກັນ ແຕ່ມີຫຼາຍໆທາດເນາະ ຊະນິດດຽວກັນ ແຕ່ມັນມີຫຼາຍອັນ. ສົມມຸດວ່າຈອກມື້ກີ້ ເກືອ ແລະ ນ້ຳແມ່ນບໍ່? ຫຼາຍໆຈອກບາດນີ້ນະ ແລ້ວເຂົາຈະເອົາມາປົນກັນຈັ່ງຊີ້ບໍ ຫຼືວ່າຈັ່ງໃດ ປະມານນັ້ນແຫຼະ. ບາດນີ້ໂຕທີສາມເນາະ C1 ຄູນ V1 ບວກໃຫ້ C2 V2 ບວກໃຫ້ C3 V3 ຕໍ່ໆໄປຈົນຮອດ N ພຸ້ນລະ ຈຶ່ງເທົ່າກັບຫຍັງ? C ລວມ V ລວມ ຈັ່ງຊີ້. ຄັນວ່າມີແຕ່ສອງຈອກ ເຂົາກໍເຮັດຈັ່ງຊີ້. ຄັນວ່າມີເອົາສີ່ ຫ້າ ຫົກຈອກມາຖອກໃສ່ກັນ ບາດນີ້ນະ ມາຖອກໃສ່ກັນ ມັນກໍເປັນຕົວລວມແມ່ນບໍ່? ບໍລິມາດມັນກໍລວມກັນຈັ່ງຊີ້ ແຕ່ຄວາມເຂັ້ມມັນຈະຕ່າງກັນເນາະ. ໂຕນີ້ເດ ເຂົາວ່າ ຊຶ່ງ V ລວມໂຕນີ້ຈະເທົ່າກັບ V1 ບວກ V2 ບວກ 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 ໄປຮອດ Vn ເນາະ. ແຕ່ C ລວມໂຕນີ້ມັນຈະບໍ່ເທົ່າກັບ C1 ບວກ C2 ບວກ C3 ໂຕນີ້ ຮອດ Cn ໂຕນີ້ ເຮົາຕ້ອງຈື່ໂຕນີ້ມັນຕ່າງເນາະ ບໍ່ໄດ້ເທົ່າ. ບາດນີ້ V ໂຕນີ້ຄືຫຍັງ? ຄືບໍລິມາດເນາະ. ຫົວໜ່ວຍຂອງມັນ ເຮົາສາມາດໃຊ້ທັງຊັງຕີແມັດກ້ອນ ຫຼືວ່າເປັນເດຊິແມັດກ້ອນ ຫຼືເປັນລິດກໍໄດ້ນະ ມິລລີລິດ ໂຕນີ້ກໍເທົ່າກັບລິດເນາະ. ຄວາມເຂັ້ມຂຸ້ນເດ ຄວາມເຂັ້ມຂຸ້ນໂຕນີ້ມັນກໍເປັນໂມນຕໍ່ເດຊິແມັດກ້ອນ ຈັ່ງຊີ້. ບາດນີ້ໂຕທີສາມນີ້ຄືການປ່ຽນຄວາມເຂັ້ມຂຸ້ນເປີເຊັນເປັນໂມນຕໍ່ລິດເນາະ ຫຼືວ່າໂມນຕໍ່ເດຊິແມັດກ້ອນກໍໄດ້ເນາະ. ບົດເລກເຂົາເຈົ້າຈະມີໂຕມາວ່າ ຈົ່ງປ່ຽນຄວາມເຂັ້ມຂຸ້ນຂອງທາດລະລາຍຕໍ່ໄປນີ້ຈາກເປີເຊັນເປັນໂມນຕໍ່ລິດ ຈັ່ງຊີ້ເນາະ ເຮົາກໍຕ້ອງຈື່. ບາດນີ້ເຮົາກໍຕ້ອງນຳໃຊ້ສູດໂຕນີ້ C ໂຕນີ້ມັນເທົ່າກັບເປີເຊັນ ຄູນໃຫ້ 10 ສ່ວນໃຫ້ m, m ຕົວນີ້ມັນຫຍັງ ເປັນຫຍັງ? ມວນສານໂມເລກຸນຂອງທາດຖືກລະລາຍ. ທຸກເທື່ອຕົວນີ້ບໍ່ໄດ້ເປັນຂອງທາດລະລາຍໃດ໋ ມັນຕ້ອງເປັນຂອງທາດລະລາຍເທົ່ານັ້ນ. ຄືເມື່ອກີ້ເກືອ ແລະ ນ້ຳນີ້ ຕົວນີ້ມັນຈະຕ້ອງເປັນຂອງເກືອເທົ່ານັ້ນ ບໍ່ໄດ້ບວກໃສ່ມວນສານຂອງນ້ຳຕື່ມໃດ໋ ຕົວນີ້ນະ ເຮົາຕ້ອງຈື່. ແລ້ວກະຕໍ່ໄປ ຕົວນີ້ນະ ເປີເຊັນ ເປີເຊັນຫຍັງ? ບາດນີ້ຄັນເຮົາໃຊ້ສູດຕົວນີ້ ເປີເຊັນຕົວນີ້ຕ້ອງເປັນຄວາມເຂັ້ມຂຸ້ນສ່ວນຮ້ອຍໂດຍມວນສານຕໍ່ບໍລິມາດ ແມ່ນບໍ່? ຄັນວ່າສູດຕົວນີ້ເຮົາໃຊ້ ເປີເຊັນຕົວນີ້ເຂົາຈະຕ້ອງຂຽນວ່າເປັນຄວາມເຂັ້ມຂຸ້ນໂດຍມວນສານຕໍ່ບໍລິມາດແນ່ນອນ ຄືສູດເມື່ອກີ້ຂ້າພະເຈົ້າໄດ້ສອນມາຢູ່ເທິງຫັ້ນເນາະ. ຕົວນີ້ກໍຄືກັນເນາະ ອ່ານຕາມນີ້ເນາະ. ເພາະວ່າຢາກສອນໃຫ້ໄວໜ້ອຍໜຶ່ງ ມັນຊິຊ້າໂພດ. C ຕົວນີ້ກໍເທົ່າເປີເຊັນຄູນໃຫ້ 10 ຄູນໃຫ້ D ຄູນໃຫ້ m ເນາະ. ຕົວນີ້ສັງເກດຕົວເທິງນີ້ມັນບໍ່ມີ D ແຕ່ຕົວນີ້ມັນມີແລ້ວເນາະ. ສະນັ້ນເຮົາກໍຕ້ອງຈຳ ເຮົາກໍຕ້ອງຈື່ວ່າເປີເຊັນຕົວນີ້ ກໍລະນີມັນມີ D ເຮົາໃຊ້ສູດຕົວນີ້ ເປີເຊັນຕົວນີ້ມັນຈຶ່ງຈະຕ້ອງເປັນມວນສານຕໍ່ມວນສານເນາະ ຄວາມເຂັ້ມຂຸ້ນສ່ວນຮ້ອຍໂດຍມວນສານຕໍ່ມວນສານ ຈັ່ງຊີ້. ແລະ D ຕົວນີ້ເປັນຫຍັງ? ຄວາມໜາແໜ້ນຂອງທາດລະລາຍ. D ຕົວນີ້ເປັນຄວາມໜາແໜ້ນຂອງທາດລະລາຍ ຫົວໜ່ວຍເປັນເດຊິແມັດ ກຣາມຕໍ່ຊັງຕີແມັດກ້ອນ ຈັ່ງຊີ້. ຕົວທີສີ່ ຕົວທີສາມ ບາດນີ້ນະ ມັນກໍຄືກັນກັບຕົວນີ້ແຫຼະ ແຕ່ວ່າມັນຄູນໃຫ້ D ນ້ອຍ ແມ່ນບໍ່? D ເຮົາກໍສັງເກດເນາະ ເມື່ອ m ເມື່ອເປີເຊັນຕົວນີ້ມັນເປັນຄວາມເຂັ້ມຂຸ້ນໂດຍບໍລິມາດຕໍ່ບໍລິມາດເດ. ຕົວເທິງນີ້ມັນຄືກັນ ມັນເປັນ D ໃຫຍ່ ແຕ່ວ່າ D ໃຫຍ່ຕົວນີ້ມັນເປັນ ເປີເຊັນຕົວນີ້ມັນເປັນຄວາມເຂັ້ມຂຸ້ນສ່ວນຮ້ອຍໂດຍມວນສານຕໍ່ມວນສານ ແຕ່ຕົວນີ້ມັນຕໍ່ບໍລິມາດ ບໍລິມາດຕໍ່ບໍລິມາດ. ແລະ ຕົວນີ້ກໍ D ກໍເປັນຄວາມໜາແໜ້ນຂອງທາດຖືກລະລາຍເນາະ. ຕົວນີ້ D ໃຫຍ່ນີ້ເປັນຄວາມໜາແໜ້ນຂອງທາດລະລາຍ ແຕ່ວ່າຕົວຮູບນີ້ D ນ້ອຍເປັນຄວາມໜາແໜ້ນຂອງທາດຖືກລະລາຍເນາະ. ຕໍ່ໄປ C ເທົ່າກັບເປີເຊັນຄູນໃຫ້ 10 ຄູນໃຫ້ D ນ້ອຍຄູນໃຫ້ D ໃຫຍ່ອີກ ບາດນີ້ນະ ສ່ວນໃຫ້ m. ເມື່ອເປີເຊັນຕົວນີ້ມັນເປັນຄວາມເຂັ້ມຂຸ້ນໂດຍບໍລິມາດຕໍ່ມວນສານເດ ຢ່າລືມໄດ໋ວ່າກໍລະນີເປີເຊັນຕົວນີ້ມັນເປັນຄວາມເຂັ້ມຂຸ້ນ ເຮົາຈະຕ້ອງໃຊ້ສູດຕົວນີ້ ຄວາມເຂັ້ມຂຸ້ນບໍລິມາດຕໍ່ມວນສານ ເຮົາກໍຕ້ອງໃຊ້ສູດຕົວນີ້ D ນ້ອຍ D ໃຫຍ່ໄປລວມກັນເນາະ ໃສ່ນີ້. ບັດນີ້ຄວາມເຂັ້ມຂຸ້ນໂມນຕໍ່ກິໂລກຣາມ ບາດນີ້ນະ ຄວາມເຂັ້ມຂຸ້ນໂມນຕໍ່ກິໂລກຣາມນີ້ m ຕົວນີ້ເຂົາເຈົ້າກໍໝາຍໃສ່ສັນຍະລັກເປັນມວນສານຄືກັນ ແລະກະສູດຕົວນີ້ເຂົາກໍໃສ່ເປັນຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມເນາະ ໂມນຕໍ່ກິໂລກຣາມເທົ່າກັບຫຍັງ? ຄວາມເຂັ້ມຂຸ້ນມັນນະ ເທົ່າກັບຈຳນວນໂມນຂອງທາດຖືກລະລາຍເນາະ ສ່ວນໃຫ້ມວນສານຂອງທາດພາລະລາຍເດ ມວນສານຂອງທາດພາລະລາຍເດ ຄືໂຕທາດລະລາຍຄືເມື່ອກີ້ເກືອກັບນ້ຳເນາະ ມວນສານຈຳນວນໂມນຂອງເກືອນີ້ນະ ນີ້ມວນສານຂອງທາດພາລະລາຍກໍຄືຂອງນ້ຳ ຈັ່ງຊີ້ເນາະ ເດ ຈັ່ງຊີ້ ຈຳນວນໂມນໄດ້ມາແຕ່ໃສ? ໄດ້ມາແຕ່ນີ້ແຫຼະ ຈຳນວນໂມນນະ ໄດ້ມາແຕ່ W1 ນີ້ສ່ວນໃຫ້ m ນ້ອຍ W1 ນີ້ມັນເປັນມວນສານທີ່ເຂົາເຈົ້າໃຫ້ມາ m ນ້ອຍນີ້ມັນເປັນມວນສານໂມເລກຸນຂອງທາດຖືກລະລາຍຢູ່ນີ້ເນາະ ທາດຖືກລະລາຍເນາະ ມັນກໍໄດ້ຈັ່ງຊີ້ ກໍເທົ່າກັບ 1000 ຈຳນວນໂມນ ຂໍໂທດຫຼາຍໆເນາະ ມວນສານຂອງທາດພາລະລາຍເປັນກິໂລກຣາມເນາະ ທຳມະດາກໍເປັນຢູ່ຮູບນີ້ແຫຼະ W2 ສ່ວນໃຫ້ 1000 ແຕ່ວ່າເຂົາວ່ານອກຄູນນອກ ໃນຄູນໃນເນາະ ເຮົາກໍໄດ້ ບັດນີ້ 1000 ຢູ່ລຸ່ມສຸດ ມັນກໍຄູນມາຈັ່ງຊີ້ ມັນກໍເລີຍໄດ້ຈັ່ງຊີ້ເນາະ ສູດມັນນະ ເຮົາກໍຕ້ອງຈື່ເດ ຕົວນີ້ເຂົາວ່າເມື່ອ m ນ້ອຍ ຕົວນີ້ມັນຄືຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມ W1 ຕົວນີ້ມັນຄືມວນສານຕົວຖືກລະລາຍຂອງ G W2 ຕົວນີ້ມັນຄືມວນສານຂອງທາດພາລະລາຍ ຂອງຕົວພາລະລາຍ G ກຣາມນະ ຄວາມໝາຍຂອງເຂົາຄືຫົວໜ່ວຍເປັນກຣາມເນາະ ແລະ m ຕົວນີ້ຄືມວນສານໂມເລກຸນ 1 ໂມນຂອງຕົວຖືກລະລາຍເດ. ບັດນີ້ຂ້າພະເຈົ້າຈະມາແປຄວາມໝາຍຂອງໂມນຕໍ່ລິດ ແລະກະໂມນຕໍ່ກິໂລກຣາມ. ໂມນຕໍ່ເດຊິແມັດກ້ອນ ຕົວນີ້ມັນກະເທົ່າກັນກັບໂມນຕໍ່ລິດເທົ່ານັ້ນຊື່ໆ ບໍ່ຕ້ອງເຂົ້າໃຈຜິດ. ຄວາມໝາຍຂອງ m ຂອງໂມນຕໍ່ເດຊິແມັດກ້ອນ ແລະ ໂມນຕໍ່ກິໂລກຣາມນີ້ເນາະ ສົມມຸດວ່າທາດລະລາຍອາຊິດຊູຟູຣິກນີ້ມີຄວາມເຂັ້ມຂຸ້ນ 5 ໂມນຕໍ່ລິດເນາະ ຄວາມໝາຍວ່າ ໃນທາດລະລາຍທຸກໆ 1 ລິດເນາະ ຈະມີອາຊິດຊູນຟູຣິກນີ້ຢູ່ ລະລາຍຢູ່ 5 ໂມນ ຄວາມໝາຍຂອງເຂົາເນາະ. ແຕ່ວ່າໂຕນີ້ເນາະ ສົມມຸດທາດລະລາຍອາຊິດຊູນຟູຣິກໂຕນີ້ມີຄວາມເຂັ້ມຂຸ້ນ 5 ໂມນຕໍ່ກິໂລກຣາມ ໝາຍຄວາມວ່າໃນທາດລະລາຍນ້ຳທຸກໆ 1 ກິໂລກຣາມນີ້ນະ ນ້ຳໃດໂຕນີ້ນະ ນ້ຳທຸກໆ 1 ກິໂລກຣາມ ຫຼືວ່າ 1000 ກຣາມໂຕນີ້ ຈະມີອາຊິດຊູນຟູຣິກລະລາຍຢູ່ 5 ໂມນ ຈັ່ງຊີ້. ໃນນີ້ທາດລະລາຍກໍຄືອາຊິດຊູນຟູຣິກເນາະ ທາດລະລາຍ ທາດຖືກລະລາຍເນາະ ຂໍໂທດຫຼາຍໆ ທາດຖືກລະລາຍກໍຄືທາດອາຊິດຊູນຟູຣິກໂຕນີ້ ທາດຜ່ານລະລາຍກໍຄືນ້ຳ ແລະ ທາດລະລາຍແມ່ນອາຊິດຊູນຟູຣິກບວກໃຫ້ນ້ຳທັງໝົດ ຄືຈັ່ງຊີ້ເນາະ. ບັດນີ້ຕໍ່ໄປເຮົາກໍນຳໃຊ້ການໂຕນີ້ ໃຊ້ສູດໂຕນີ້ ສູດໂຕທີ 10 ຄືການພົວພັນລະຫວ່າງຄວາມເຂັ້ມຂຸ້ນໂມນຕໍ່ລິດກັບໂມນຕໍ່ກິໂລກຣາມຂອງທາດລະລາຍໜຶ່ງໆເນາະ. ເຮົາກໍໃຊ້ສູດໂຕນີ້ເນາະ D ເທົ່າກັບ C ຄູນໃຫ້ທັງໝົດ M ບວກໃຫ້ M ສ່ວນພັນບວກໃຫ້ໜຶ່ງສ່ວນ M ຄື D ໂຕນີ້ມັນຫຍັງ? ມັນແມ່ນຄວາມໜາແໜ້ນຂອງທາດລະລາຍ ແລະ C ຄືຄວາມເຂັ້ມຂຸ້ນເດ້ ຂອງທາດລະລາຍ M ຄືມວນສານໂມເລກຸນຂອງຕົວຖືກລະລາຍ ແລະ M ນ້ອຍໂຕນີ້ຄືມວນສານໂມເລ ຄືຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມ ຊຶ່ງເຮົາຈະໄດ້ມາຈາກສູດໂຕນີ້ເນາະ ສູດໂຕນີ້ເນາະ. ແລ້ວບັດນີ້ຕໍ່ໄປ ການຕີຕາເນາະ ການຕີຕາ ຄວາມໝາຍຂອງເຂົາວ່າການຕີຕາມັນແມ່ນຫຍັງ? ແມ່ນການທຳປະຕິກິລິຍາລະຫວ່າງທາດລະລາຍອາຊິດກັບທາດລະລາຍບາເຊີເດ້. ການຕີຕາຂອງເຂົາ ຄວາມໝາຍຂອງເຂົາວ່າການປະຕິກິລິຍາລະຫວ່າງອາຊິດກັບບາເຊີຊື່ໆ ມັນບໍ່ໄດ້ມີຫຍັງຕ່າງເນາະ. ສົມມຸດທາດລະລາຍບາເຊີຢູ່ນີ້ເນາະ ທາດລະລາຍບາເຊີທຸກເທື່ອມັນກໍຕ້ອງມີ OH ເນາະ ທາດລະລາຍອາຊິດທຸກເທື່ອມັນກໍຕ້ອງມີຮີໂດຣແຊນ ຈັ່ງຊີ້ເນາະ ຄືເກືອ ການປະຕິກິລິຍາລະຫວ່າງອາຊິດບວກໃຫ້ບາເຊີ ທຸກເທື່ອມັນກໍຕ້ອງໄດ້ເກືອບວກກັບນ້ຳເນາະ ແລ້ວກໍເຮົາກໍໃສ່ສູດຂອງມັນ. B ໂຕນີ້ແມ່ນຫຍັງ? B ໂຕນີ້ຢ່າລືມວ່າມັນເປັນຫຍັງ? ມັນເປັນຈຳນວນອີອົງຂອງ OH ໂຕນີ້ ຈຳນວນອີອົງຂອງ OH ໂຕນີ້ມັນມີສາມ ໂຕນີ້ກໍເປັນສາມ ມັນມີສີ່ ໂຕນີ້ກໍເປັນສີ່ ແມ່ນບໍ່? A ໂຕນີ້ແມ່ນຫຍັງ? A ໂຕນີ້ມັນໝາຍຄວາມວ່າອາຊິດ ອາຊິດ A ໂຕນີ້ມັນເທົ່າກັບຫຍັງ? ນີ້ນະ ມັນກໍເທົ່າກັບອີອົງຂອງ H ບວກ ຫຼືວ່າຂອງຮີໂດຣແຊນໂຕນີ້ນະ ເຮົາກໍອີງຕາມສູດໂຕນີ້. ນີ້ເດ ເມື່ອ Ca Cb ເປັນຄວາມເຂັ້ມຂຸ້ນຂອງທາດລະລາຍອາຊິດ ແລະ ບາເຊີຕາມລຳດັບ ເມື່ອ Ab ເປັນຈຳນວນໂມນຂອງ H ບວກ ແລະກະຂອງ OH ລົບ ໂຕນີ້ຕາມລຳດັບ ບວກ ແລະ ລົບ ໂຕນີ້ເຂົາເອີ້ນວ່າອີອົງ ຈັ່ງຊີ້ນະ. ຕໍ່ໄປອີກສູດໜຶ່ງ ມັນເປັນສູດອີໂຊໂຕບ. ອີໂຊໂຕບແມ່ນຫຍັງ? ອີໂຊໂຕບໂຕນີ້ ສູດໂຕນີ້ມັນໄດ້ໃຊ້ຫຼາຍເດີ້ ແຕ່ລະຄົນຕ້ອງຈື່ເນາະ. ອີໂຊໂຕບມັນໝາຍເຖິງທາດຊະນິດດຽວກັນທີ່ມີເລກອາຕອມເທົ່າກັນ ແຕ່ເລກມວນສານຕ່າງກັນ ຈັ່ງຊີ້ເນາະ. ເລກອາຕອມແມ່ນຫຍັງ? ຄືຢູ່ນີ້ເຮົາສັງເກດຍົກຕົວຢ່າງເນາະ ຍົກຕົວຢ່າງເລກອາຕອມກໍແມ່ນເລກຢູ່ໂຕຕາລາງຫັ້ນລະ ມັນເລກທີເທົ່າໃດ ຢູ່ຫ້ອງທີເທົ່າໃດ ຫ້ອງເບີຫຍັງ ຫັ້ນແຫຼະ ເລກອາຕອມຂອງມັນນະ. ເບິ່ງໂຕນີ້ເນາະ ເຮົາກໍຍົກຕົວຢ່າງ ສົມມຸດວ່າຄລໍລົວ ຊີ້ ຄລໍລົວມັນມີເລກມວນສານ ອີໂຊໂຕບໂຕທີໜຶ່ງ ມັນມີເລກມວນສານເທົ່າກັບ 35 ມີເລກອາຕອມເທົ່າກັບ 17 ແລະ ອີໂຊໂຕບໂຕທີສອງ ມັນມີເລກມວນສານເທົ່າກັບ 37 ແຕ່ວ່າເລກອາຕອມຂອງມັນຄືກັນເດ້. ເບິ່ງໂຕນີ້ເນາະ ມັນແມ່ນທາດຊະນິດດຽວກັນ ຄລໍລົວ ຄລໍລົວຄືກັນແມ່ນບໍ່? ທີ່ມີເລກອາຕອມເທົ່າກັນເດ້ 17 17 ເດ້ ແລະ ແຕ່ເລກມວນສານຕ່າງກັນເດ້ ເລກມວນສານ 35 37 ມັນກໍຕ່າງກັນຢູ່ແລ້ວ. ບັດນີ້ສູດຂອງມັນ ບັດນີ້ນະ ມວນສານອາຕອມສະເລ່ຍຂອງອີໂຊໂຕບມັນເທົ່າຫຍັງ? ເທົ່າກັບຜົນບວກຂອງມວນສານແຕ່ລະອີໂຊໂຕບ ຫຼື ຄູນໃຫ້ເປີເຊັນຂອງແຕ່ລະອີໂຊໂຕບ ສ່ວນໃຫ້ 100 ທັງໝົດ ນີ້. ໂຕນີ້ເນາະ ຄືເຂົາວ່າ M ໂຕນີ້ຄືມວນສານຂອງອີໂຊໂຕບ ເປີເຊັນກໍຄືສ່ວນຮ້ອຍຂອງອີໂຊໂຕບທີ່ມີໃນທຳມະຊາດເນາະ ເຂົາຈະຄິດໄລ່ໄປຕາມທຳມະຊາດ. ໂຕນີ້ການ ສູດການຄິດໄລ່ອັດຕາການເກີດປະຕິກິລິຍາ ຫຼື ຄວາມໄວຂອງປະຕິກິລິຍາ. ສູດໂຕນີ້ມັນກະ ໄດ້ໃຊ້ຫຼາຍຢ່າງ, ມັນກໍໄດ້ໃຊ້ໃນການເສັງເຂົ້າ ມຊ ໃນການເສັງເຂົ້າຮຽນແພດຄືກັນເນາະ. ແຕ່ຂ້າພະເຈົ້າຈະຜ່ານໄປເລີຍ ເພາະວ່າສູດໂຕນີ້ສ່ວນຫຼາຍແລ້ວ ສູດໂຕນີ້ສ່ວນຫຼາຍແລ້ວຈະບໍ່ໄດ້ກວດກາໃນຊັ້ນມັດທະຍົມເນາະ, ກໍໄດ້ໃຊ້ຢູ່ ກໍຂຶ້ນກັບບາງອາຈານເນາະ. ຫຼັກການໃຊ້ນະ ມັນກໍມີສູດຈັ່ງຊີ້ ໃຫ້ແຕ່ລະຄົນອ່ານເອົາເນາະ. ຕໍ່ໄປ ສູດຄິດໄລ່ຄ່າຄົງທີ່ຂອງການດຸ່ນດ່ຽງທາງເຄມີກໍຄືກັນ ໂຕນີ້ ສົມມຸດໃຫ້ສົມຜົນເຄມີແມ່ນຈັ່ງຊີ້ເນາະ, ການດຸ່ນດ່ຽງມັນຈະໄປກັບເດ້. ໂຕນີ້ມັນບໍ່ແມ່ນສົມຜົນທຳມະດາ, ມັນຈະຕ້ອງໄປກັບເນາະ. ເຮົາຈະໄດ້ຄ່າຄົງທີ່ແມ່ນຈັ່ງຊີ້ເນາະ, Kc ເທົ່າກັບນີ້ນະ, ຕົວກຳລັງນີ້ມັນເປັນຕົວເລກສັງສາຂອງແຕ່ລະທາດເນາະ, ເຮົາກໍຈື່ ເຮົາກໍເບິ່ງຕາມສູດ. ບັດນີ້ຕໍ່ໄປສູດການຄິດໄລ່ເນາະ, H3O ບວກ OH ລົບ pH ແລະ pOH ຈັ່ງຊີ້, ຄວາມເປັນອາຊິດ ຄວາມເປັນບາເຊີຂອງທາດລະລາຍ ຈັ່ງຊີ້. ເຮົາກໍຈື່ສູດພວກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມັນມີເກົ້າສູດພຸ້ນ. ອັນນີ້ຂ້າພະເຈົ້າສະຫຼຸບສູດມາເນາະ, ບາງເທື່ອເຮົາຈື່ແຕ່ສອງໂຕສາມໂຕຊື່ໆກໍໄດ້, ແຕ່ວ່າມັນຍາກຄັນບໍ່ເຂົ້າໃຈ. ສະນັ້ນຂ້າພະເຈົ້າກໍເລີຍຂຽນສູດສະຫຼຸບສູດທຸກໂຕມາໃສ່ນີ້ເລີຍ ໃຫ້ແຕ່ລະຄົນ ໃຫ້ຜູ້ທີ່ອ່ານ ຫຼືວ່າຜູ້ທີ່ເບິ່ງນີ້ໃຫ້ເຂົ້າໃຈເນາະ. H3O ບວກ ໂຕນີ້ມັນກໍຄືກັນກັບ H ບວກເທົ່ານັ້ນເດີ ໃຫ້ແຕ່ລະຄົນເຂົ້າໃຈຈັ່ງຊັ້ນເນາະ. ເຮົາກໍຈື່ສູດພວກນີ້ເນາະ, ແລ້ວກໍຕໍ່ໄປຂ້າພະເຈົ້າຈະສອນຕາມທິດສະດີ ຫຼືວ່າສອນການແກ້ຕາມສູດພວກນີ້ໃຫ້ເນາະ. ບັດນີ້ຄ່າຄົງທີ່ຂອງປະຕິກິລິຍາຮີໂດລີຊີ ຂ້າພະເຈົ້າບອກເລີຍວ່າສູດໂຕນີ້ມັນໄດ້ໃຊ້ຫຼາຍຄືກັນ. ຕອນນັ້ນຂ້າພະເຈົ້າເສັງນັກຮຽນເກັ່ງເນາະ, ມັນກໍໄດ້ອອກໂຕນີ້ເນາະ, ສູດໂຕນີ້ເຮົາກໍໄດ້ໃຊ້. ແຕ່ວ່າຂ້າພະເຈົ້າຈະປະໄວ້ນີ້ເນາະ, ໃຫ້ຄັນຜູ້ໃດສົນໃຈກໍອ່ານເບິ່ງ, ເພາະມັນຈະຍາກຫຼາຍ, ມັນຈະສັບສົນເນາະ. ມັນກໍຄືກັນກັບການຊອກຫາພວກນີ້ແຫຼະ, ມັນກໍຄືກັນກັບສູດພວກນີ້, ແຕ່ມັນຈະສັບສົນໜ້ອຍໜຶ່ງຈັ່ງຊີ້, ມັນຈະມີ x ມີ m ຄືຈັ່ງຊີ້ເນາະ, ເຮົາກໍເບິ່ງ. ແລະກະສຳຄັນ ເຮົາກໍຕ້ອງເຂົ້າໃຈຄວາມໝາຍຂອງມັນວ່າ ປະຕິກິລິຍາຮີໂດລີຊີນີ້ໝາຍເຖິງຫຍັງເນາະ. ມັນໝາຍເຖິງປະຕິກິລິຍາທີ່ເກີດຂຶ້ນກັບເກືອທີ່ມີອີອົງຂອງອາຊິດອ່ອນ ຫຼື ບາເຊີອ່ອນເທົ່ານັ້ນເນາະ. ຄວາມໝາຍຂອງມັນກໍຄືທາດໂຕນີ້ແຫຼະ, ທາດໂຕນີ້ເມື່ອມັນແຕກຕົວນີ້ນະ, ເມື່ອມັນແຕກຕົວມັນເປັນທາດອີອົງແມ່ນບໍ່? ອາຊິດອາເຊຕິກໂຕນີ້ມັນຢູ່ກັບນາຕຣີອອມໂຕນີ້ມັນກໍໄດ້ຈັ່ງຊີ້ແມ່ນບໍ່? ມັນເກີດເປັນທາດປະສົມໂຕນີ້, ນາຕຣີອອມໂຕນີ້ມັນເປັນບາເຊີແຮງ ແລະກະທາດໂຕນີ້ເນາະ, ອາຊິດອາເຊຕິກໂຕນີ້ມັນເປັນອາຊິດອ່ອນ, ມັນກໍເລີຍເກີດເປັນປະຕິກິລິຍາຮີໂດລີຊີ. ຕໍ່ໄປເນາະ, ສູດໂຕທີ 17, ສູດທີ 17 ກົດເກນແຫ່ງການຮັກສາມວນສານ. ໂຕນີ້ມວນສານຂອງທາດທັງໝົດກ່ອນເກີດປະຕິກິລິຍານີ້ ເທົ່າກັບມວນສານຂອງທາດທັງໝົດຫຼັງເກີດປະຕິກິລິຍາ. ຄວາມໝາຍຂອງສູດໂຕນີ້ກໍຄືວ່າ ຈະເປັນສົມຜົນ ຫຼືວ່າປະຕິກິລິຍາໃດກໍຕາມ, ເຮົານຳມັນຫຼາຍເທົ່າໃດ ເວລາຫຼັງຈາກທີ່ເຮົາເຮັດແລ້ວ ມັນກໍເທົ່າກັບ ມັນກໍຍັງເຫຼືອຄືເກົ່າຈັ່ງຊີ້ນະ. ຄືນີ້ສົມມຸດປະຕິກິລິຍາແມ່ນຈັ່ງຊີ້ນະ, A ບວກໃຫ້ B ນີ້ເທົ່າ ມັນເກີດ X ແລະ ບວກໃຫ້ Y ນະ, ເຮົາຈະໄດ້ມວນສານຂອງ A ໂຕນີ້ບວກໃຫ້ມວນສານຂອງ B ໂຕນີ້. ຫຼັງຈາກເກີດມາແລ້ວ ມັນຈະເທົ່າກັບຫຍັງ? ມວນສານຂອງ X ບວກໃຫ້ມວນສານຂອງ Y ໝາຍຄວາມວ່າມວນສານກ່ອນເກີດນີ້ເທົ່າກັບມວນສານຫຼັງເກີດປະຕິກິລິຍາເນາະ. ທັງໝົດຄືຢູ່ນີ້ເນາະ, ເຮົາກໍຕ້ອງເບິ່ງຕາມຢູ່ເທິງພີ້. ບາດນີ້ສູດໂຕທີ 18 ໂຕນີ້ກໍຄືກາສສົມມຸດເນາະ, ກາສສົມມຸດໂຕນີ້ ຂໍໂທດຫຼາຍໆເນາະ, ໂຕນີ້ຂຽນຜິດ. ກາສສົມຊຸດມັນບໍ່ແມ່ນເນາະ, ກາສສົມມຸດ, ກາສສົມມຸດຈັ່ງຊີ້. ສູດໂຕນີ້ກໍໄດ້ໃຊ້ຫຼາຍຄືກັນ, ໃຊ້ເສັງກວດກາໃນຫ້ອງ, ເສັງຈົບຊັ້ນ, ເສັງເຂົ້າຮຽນວິຊາຊີບ, ເສັງຮຽນແພດ, ເສັງນັກຮຽນເກັ່ງກໍອອກຄືກັນເນາະ. ເຮົາກໍຕ້ອງຈື່ PV ເທົ່າກັບ nRT ຫຼືວ່າເທົ່າກັບ P ລວມ V ລວມຄູນ P ລວມ V ລວມເທົ່າກັບ N ລວມຄູນໃຫ້ RT ຕົວນີ້ເນາະ ເດ ຫຼືວ່າຈະໃຊ້ເທົ່າກັບຕົວນີ້ກໍໄດ້ເນາະ. ມັນມີຫຼາຍໆສູດກ່ຽວກັບກາສຕົວນີ້ນະ ມັນຈະມີສູດຕົວທີໜຶ່ງ ທີສອງ ທີສາມ ຈັ່ງຊີ້ ເຮົາກໍຖອນສູດ ເມື່ອ V ຕາມສູດຕົວນີ້ ເມື່ອ V ນີ້ຄົງທີ່ ເຮົາຈະໄດ້ P1 T1 ເທົ່າກັບ P2 V2 P2 T2 ເນາະ. ແຕ່ວ່າເມື່ອ T ຄົງທີ່ເດ ເຮົາຈະໄດ້ P1 V1 ເທົ່າກັບ P2 V2. ເມື່ອ P ຕົວນີ້ມັນຄົງທີ່ເດ ເຮົາຈະໄດ້ເທົ່າກັບ V1 ສ່ວນໃຫ້ T1 V2 ສ່ວນໃຫ້ T2 ຄືກັນເນາະ ຈາກສູດຕົວທີສອງນີ້ເນາະ. ບັດນີ້ຕົວທີສີ່ນີ້ V ລວມຕົວນີ້ຈະເທົ່າກັບ VA ບວກ VB ບວກຕໍ່ໆໄປ ຄັນມີ CD EF ໄປກໍບວກໃຫ້ໄປຮອດ N ພຸ້ນລະ. ມັນມີຫຼາຍໂຕເນາະ ຂຶ້ນກັບບົດເລກທີ່ເຂົາໃຫ້ມາ. ແລ້ວກະຈຳນວນໂມນຕົວນີ້ມັນກໍຄືກັນເນາະ ຈຳນວນໂມນຕົວນີ້ກໍເທົ່າກັບທາດແຕ່ລະຊະນິດຫັ້ນມາບວກກັນຫັ້ນລະ ຄືຕົວນີ້ເນາະ. N ລວມຕົວນີ້ກໍເທົ່າກັບ N1 ບວກໃຫ້ NA ບວກໃຫ້ NB ຈັ່ງຊີ້ເນາະ ມັນເປັນທາດແຕ່ລະຊະນິດເນາະ. ນີ້ກໍຄືຄວາມດັນຍ້ອຍບັດນີ້ນະ ຄວາມດັນຍ້ອຍເຂົາໃສ່ PA ຂີດເນາະ ເທົ່າກັບ P ລວມຄູນໃຫ້ XA ຕົວນີ້ XA ຕົວນີ້ເຂົາໃສ່ຫຍັງ? ມັນແມ່ນຫຍັງ? ມັນແມ່ນເສດສ່ວນໂມນເດ ເຮົາກໍເບິ່ງຢູ່ນີ້ເນາະ. P ລວມ PV PV ມັນແມ່ນຫຍັງ? ມັນກະຄວາມດັນຍ້ອຍຂອງທາດ B ແຫຼະນີ້ນະ ເທົ່າກັບຄວາມດັນລວມທັງໝົດນີ້ນະ. ຄວາມດັນລວມມັນໄດ້ມາແຕ່ໃສ? ພຸ້ນ ສູດຕົວນີ້ເດ ຄູນໃຫ້ເສດສ່ວນໂມນຂອງ B ເດ ເຮົາຈະໄດ້ອີກສູດໜຶ່ງ ຕົວໜຶ່ງຄືຄວາມດັນລວມ ຕົວນີ້ມັນເທົ່າກັບຄວາມດັນຍ້ອຍຂອງທາດ A ຄູນ ບວກໃຫ້ຄວາມດັນຍ້ອຍຂອງທາດ B ຄືຈັ່ງຊີ້ອີກບາດນີ້. ແລະ ເສດສ່ວນໂມນເຮົາກໍຄິດໄລ່ຕາມຕົວນີ້ເນາະ ຈຳນວນໂມນຂອງ A ຈຳນວນໂມນຂອງທາດ A ທາດ B ທາດ C ເນາະ ທັງໝົດເນາະ. ແຕ່ວ່າເຊິ່ງແຕ່ລະເສດສ່ວນໂມນທັງໝົດຕົວນີ້ບວກກັນຈະເທົ່າກັບໜຶ່ງຊື່ໆ ບໍ່ກາຍໜຶ່ງຈັກເທື່ອ. ແລ້ວກະຕົວທີແປດ ເຮົາກໍໄດ້ໃຊ້ສູດຕົວນີ້ຄືກັນເນາະ ໂຕຢູ່ເທິງພຸ້ນ ໂຕເມື່ອກີ້ເຮົາໄດ້ອະທິບາຍໄປຫັ້ນແລ້ວ. ບາດນີ້ P ແມ່ນຫຍັງ? P ຄືຄວາມດັນ P ພວກນີ້ເນາະ P ຕົວໃດແມ່ນ P ກໍແມ່ນເບິດ. P ຄືຄວາມດັນ ເຂົາວ່າ ອ່ານວ່າ atmosphere ຈັ່ງຊີ້ ຫຼືວ່າສັນຍະລັກດ້ວຍ atm atm ຈັ່ງຊີ້. V ຄືບໍລິມາດເນາະ ຄວາມໜາແໜ້ນ ບໍລິມາດ ສັນຍະລັກເຂົາ ຫົວໜ່ວຍເຂົາໃຊ້ເປັນເດຊິແມັດກ້ອນ ຫຼືເປັນລິດ ຕ້ອງຈື່ ທຸກເທື່ອເຮົາຕ້ອງປ່ຽນເປັນເດຊິແມັດກ້ອນ ຫຼືເປັນລິດ. N ແມ່ນຫຍັງ? N ຄືຈຳນວນໂມນເນາະ N ຄືຈຳນວນໂມນ. T ເດ T ແມ່ນອຸນຫະພູມເນາະ ອຸນຫະພູມນີ້ເຂົາຄິດເປັນເກວິນເນາະ ຕົວ K. X ແມ່ນຫຍັງ? X ຄືເສດສ່ວນໂມນເດ. R ຄືຫຍັງ? R ຄືຫຍັງ? ຄືຄ່າຄົງທີ່ຂອງກາສ ມັນມີຄ່າເທົ່າກັບ 0.082 ຈັ່ງຊີ້ເນາະ. ບາດນີ້ຕໍ່ໄປກໍຄືການເພຜ່ານຂອງກາສ. ການເພຜ່ານຂອງກາສກໍຄືການລອຍຕົວຂອງກາສຫັ້ນລະ. ການລອຍຕົວຂອງກາສມັນກໍ ເຮົາກໍເບິ່ງຕາມສູດຕົວນີ້ເນາະ. R ແມ່ນຫຍັງ? R ມັນຄືອັດຕາການເພຜ່ານຂອງກາສຊະນິດທີໜຶ່ງ. ອັດຕາການແມ່ນຫຍັງ? ອັດຕາການເພຜ່ານມັນຄືຄວາມໄວຫັ້ນແຫຼະ. ເວົ້າແບບງ່າຍໆ ກໍຄືຄວາມໄວຫັ້ນລະ ວ່າມັນລອຍຕົວໄວບໍ່ ຫຼືວ່າຊ້າຈັ່ງຊີ້. ຕົວທີສອງຕົວນີ້ເນາະ ຕາມລຳດັບເດ R1 ກໍຊະນິດທີໜຶ່ງ R2 ກໍຊະນິດທີສອງເດ M1 M2 ກໍຄືມວນໂມເລກຸນຂອງກາສຊະນິດທີໜຶ່ງ ທີສອງ ຕາມລຳດັບຄືກັນ. ແລ້ວກະ D1 D2 ກໍຄືຄວາມໜາແໜ້ນຂອງກາສຊະນິດທີໜຶ່ງ ແລະ ທີສອງຄືກັນເນາະ. ບາດນີ້ໂຕທີ 20 ສູດໂຕທີ 20 ມັນເປັນທາດກຳມັນຕະພາບລັງສີ. ສູດໂຕນີ້ມັນຍາກເນາະ ລະຂ້າພະເຈົ້າຈະບໍ່ສອນ ເພາະວ່າສອນໄປຈະເຮັດໃຫ້ແຕ່ລະຄົນສັບສົນ. ຖ້າຜູ້ໃດສົນໃຈເນາະ ສາມາດຄອມເມັນຫາຂ້າພະເຈົ້າໄດ້ ຫຼືວ່າຜູ້ໃດສົນໃຈກໍສາມາດຄິດໄລ່ຕາມສູດໂຕນີ້ໄດ້ເນາະ. ບັດນີ້ສູດອີກໂຕໜຶ່ງ ມັນກໍຄືການຊອກຫາອຸນຫະພູມຟົດ ຫຼືວ່າຈຸດຟົດ ແລະ ອຸນຫະພູມເປື່ອຍ ຫຼືວ່າຈຸດເປື່ອຍ ຫຼື ຈຸດກ້າມແຂງຂອງທາດລະລາຍເນາະ. ເຮົາກໍເບິ່ງຕາມສູດໂຕນີ້ເນາະ. ສູດໂຕນີ້ ມັນກໍສຳຄັນຄືກັນເນາະ, ມັນຈະມີຢູ່ ມ.6 ຫຼືວ່າ ມ.7 ນີ້ຊື່ໆຈັ່ງມີເນາະ, ມ.4 ສ່ວນຫຼາຍ ດຽວນີ້ມັນໜ້າຈະມີແລ້ວເນາະ, ກໍຂຶ້ນກັບແຕ່ລະຄົນທີ່ຍັງຮຽນຫັ້ນວ່າມັນມີກໍໄດ້ໃຊ້, ຄັນບໍ່ມີກໍບໍ່ໄດ້ໃຊ້ເນາະ. ຕົວນີ້ເນາະ ຈຸດຟົດເນາະ ເຂົາເຈົ້າຈະໃຊ້ເປັນເດນຕາ TB TB ເທົ່າກັບ TB ຂີດລົບໃຫ້ TB ເທົ່າກັບ KB ຄູນໃຫ້ M ຕົວນີ້ເນາະ. ເຮົາກໍເບິ່ງຄວາມໝາຍຂອງແຕ່ລະຕົວແມ່ນຫຍັງແມ່ນຫຍັງ ຢູ່ນີ້ກໍອ່ານຕາມເນາະ. ແລະ ຕົວທີສອງກໍຄືຫຍັງ? ຈຸດກ້າມແຂງ. ຈຸດກ້າມແຂງນີ້ເຂົາເຈົ້າໃຊ້ເປັນ TF ເນາະ. ເດນຕາຂອງ TF ຕົວນີ້ເທົ່າກັບ TF ລົບໃຫ້ເດນຕາຂອງ TF ຂີດ ເທົ່າກັບ ອັນນ່າ KF ຄູນໃຫ້ M ນີ້ເນາະ. ເຮົາກໍອ່ານຄວາມໝາຍຂອງແຕ່ລະໂຕ ເຮົາກໍເບິ່ງພວກນີ້ເນາະ ອັນນ່າ ວ່າ ອັນນ່າ ແຕ່ລະໂຕນີ້ແມ່ນຫຍັງ ກໍເບິ່ງຕາມນີ້. ແລະ ບັດນີ້ເຮົາກໍມາໂຕທີ 22 ນີ້ເນາະ, ມັນເປັນການຊັ່ງຊາ ຫຼືວ່າວິທີການຊັ່ງຊາສົ່ງຜົນປະຕິກິລິຍາເຄມີເນາະ. ມັນກໍມີຄືການຊັ່ງຊາແບບວິທີ ອັນນ່າ ສົມຜົນປະຕິກິລິຍາອົກຊິດຊົງ ເຣດຸກຊົງ ຈັ່ງຊີ້ເນາະ. ແຕ່ວ່າທຳອິດນີ້ເຮົາກໍຕ້ອງໄປທຳຄວາມເຂົ້າໃຈກ່ຽວກັບປະຕິກິລິຍາຕົວນີ້ວ່າມັນແມ່ນປະຕິກິລິຍາຈັ່ງໃດເນາະ. ເຮົາກໍໄປເບິ່ງວ່າປະຕິກິລິຍາອົກຊິດຊົງມັນແມ່ນ ປະຕິກິລິຍາອົກຊິດຊົງ ເຣດຸກຊົງ ຕົວນີ້ເນາະ ມັນແມ່ນປະຕິກິລິຍາເຄມີທີ່ມີ ອັນນ່າ ການແລກປ່ຽນ ຫຼືວ່າມີເຫຼັກອົກຊິດຊົງປ່ຽນແປງເນາະ ຫຼືແມ່ນປະຕິກິລິຍາທີ່ມີການເສຍ ຫຼືຮັບເອເລັກໂຕຣນໄປພ້ອມໆກັນເນາະ. ຄວາມໝາຍຕົວນີ້ຕໍ່ໄປເຮົາກໍຈະໄດ້ຮຽນຄືກັນເນາະ. ບັດນີ້ເຮົາກໍມາເບິ່ງວ່າປະຕິກິລິຍາອົກຊິດຊົງນີ້ເດ ແມ່ນປະຕິກິລິຍາຈັ່ງໃດເນາະ. ປະຕິກິລິຍາອົກຊິດຊົງນີ້ແມ່ນປະຕິກິລິຍາທີ່ມີເຫຼັກອົກຊິດຊົງເພີ່ມຂຶ້ນເນາະ. ທາດທີ່ເກີດ ອັນນ່າ ປະຕິກິລິຍາອົກຊິດຊົງນີ້ເອີ້ນວ່າທາດ ຫຼືວ່າຕົວເຣດຸກເຕີເນາະ. ປະຕິກິລິຍາເຣດຸກຊົງເດ ແມ່ນປະຕິກິລິຍາທີ່ມີເຫຼັກອົກຊິດຊົງຫຼຸດລົງເນາະ. ທາດທີ່ເກີດປະຕິກິລິຍາເຣດຸກຊົງນີ້ເອີ້ນວ່າຕົວອົກຊິດັງ ຈັ່ງຊີ້ເນາະ. ສ່ວນຫຼາຍແລ້ວຫຼັກການຊັ່ງຊາຕົວນີ້ມັນຈະມີຢູ່ສອງກໍລະນີ ຄືກໍລະນີທີໜຶ່ງ ຄືເຂົາວ່າສິ່ງແວດລ້ອມອາຊິດເນາະ. ສິ່ງແວດລ້ອມອາຊິດມັນເປັນຈັ່ງໃດ ເຮົາກໍເບິ່ງຕາມຕົວນີ້ເນາະ ເຂົາວ່າການຊັ່ງຊາຂອງມັນເນາະ. ອັນ ຄວາມໝາຍຂອງສິ່ງແວດລ້ອມອາຊິດ ໝາຍຄວາມວ່າຢູ່ໃນສົມຜົນປະຕິກິລິຍາຕົວນັ້ນ ມັນມີອາຊິດຢູ່ນຳເນາະ. ຄັນວ່າສິ່ງແວດລ້ອມບາເຊີຢູ່ໃນສົມຜົນປະຕິກິລິຍາຕົວນັ້ນ ມັນກໍຈະມີບາເຊີຢູ່ນຳ ທີ່ເຂົາວ່າ ອັນນ່າ ສິ່ງແວດລ້ອມອາຊິດ ສິ່ງແວດລ້ອມບາເຊີເນາະ. ແລະ ການຊັ່ງຊາຂອງມັນເນາະ ເຮົາກໍ ອັນນ່າ ເບິ່ງຕາມຕົວນີ້ ເຂົາວ່າສິ່ງແວດລ້ອມອາຊິດ ໃຫ້ຊັ່ງຊາຈຳນວນອາໂຕມຂອງທາດທີ່ມີເຫຼັກອົກຊິດຊົງປ່ຽນແປງກ່ອນແລ້ວເນາະ ດ້ວຍການຊັ່ງຊາຈຳນວນອາໂຕມຂອງຮີໂດຣເຊນ ແລະ ອົກຊີເຊນ ໂດຍການຕື່ມນ້ຳເນາະ ໃສ່ເບື້ອງອົກຊີເຊນບໍ່ພໍ ແລະ ຕື່ມອີອົງ H ບວກໃສ່ເບື້ອງກົງກັນຂ້າມ ຈັ່ງຊີ້ເນາະ. ບັດນີ້ຕົວທີສອງ ສິ່ງແວດລ້ອມບາເຊີ ໃຫ້ຊັ່ງຊາຈຳນວນອາໂຕມຂອງທາດທີ່ມີເຫຼັກອົກຊິດຊົງປ່ຽນແປງກ່ອນແລ້ວ ຕາມດ້ວຍການຊັ່ງຊາຈຳນວນອາໂຕມຂອງຮີໂດຣເຊນ ແລະ ອົກຊີເຊນ ໂດຍການຕື່ມອີອົງ OH ລົບໃສ່ເບື້ອງອົກຊິດບໍ່ພໍ ແລະ ຕື່ມນ້ຳໃສ່ເບື້ອງກົງກັນຂ້າມ ຈັ່ງຊີ້ເນາະ. ແຕ່ວ່າຕົວນີ້ຂ້າພະເຈົ້າຈະສອນຜ່ານໆໄປຊື່ເນາະ, ແນ່ນອນຢູ່ແລ້ວແຕ່ລະຄົນກໍບໍ່ເຂົ້າໃຈ, ແຕ່ວ່າ ຕໍ່ໄປເນາະ ຕິດຕາມຂ້າພະເຈົ້າຕໍ່ໄປ, ຂ້າພະເຈົ້າຈະມີການຍົກຕົວຢ່າງກ່ຽວກັບການຊັ່ງຊາສົມຜົນເຄມີເນາະ. ຂ້າພະເຈົ້າຈະນຳໃຊ້ສອງວິທີຕົວນີ້ເພື່ອເຂົ້າໃນການສອນ ໃນການອະທິບາຍ, ເພາະວ່າສອງວິທີຕົວນີ້ເປັນສອງວິທີທີ່ງ່າຍໃນການຊັ່ງຊາສົມຜົນເຄມີເນາະ, ທຸກໆເທື່ອເຮົາກໍຕ້ອງໄດ້ໃຊ້. ສະນັ້ນຂ້າພະເຈົ້າກໍຈະສອນຕໍ່ໄປເນາະ ແລະ ບົດນີ້ກໍມີແຕ່ເທົ່ານີ້. ບົດນີ້ມີແຕ່ຂ້າພະເຈົ້າພະຍາຍາມ ອັນນ່າ ສອນເປັນບົດນຳເນາະ ຫຼືວ່າອະທິບາຍຜ່ານໆໄປຊື່ໆເນາະ, ອະທິບາຍສູດບໍ ຫຼືວ່າແນະນຳທິດສະດີທຳມະດາຄືຈັ່ງຊີ້ເນາະ ໃຫ້ ອັນຜູ້ທີ່ສົນໃຈ ຫຼືວ່າໃຫ້ພວກເຈົ້າຕິດຕາມເບິ່ງຊື່ໆ ໃຫ້ເບິ່ງສູດພວກນີ້ກ່ອນ ແລ້ວຕໍ່ໄປຂ້າພະເຈົ້າຈະລົງມື ຫຼືວ່າຈະໄປພາກປະຕິບັດຕົວຈິງ ຫຼືວ່າພາກໃນການແກ້ປະຕິບັດຕົວຈິງເນາະ ວ່າການແກ້ ຫຼືວ່າການນຳໃຊ້ສູດ ການນຳເອົາສູດພວກນີ້ໄປໃຊ້ ມັນຈະມີຈັ່ງໃດເນາະ ມັນຈະມີວິທີໃດ ຫຼືວ່າແກ້ຈັ່ງໃດແທ້ເນາະ. ພວກນີ້ກໍເປັນສົມຜົນເນາະ ສົມຜົນປະຕິກິລິຍາ ອັນນາ ເຄມີເນາະ. ສ່ວນຫຼາຍແລ້ວເຂົາເຈົ້າຈະອອກໃນການສອບເສັງນັກຮຽນເກັ່ງ ຂັ້ນໂຮງຮຽນ ຂັ້ນເມືອງ ຫຼືວ່າຂັ້ນແຂວງ ຫຼືວ່າຂັ້ນທົ່ວປະເທດກໍແລ້ວແຕ່ເນາະ ມັນກໍອອກເປັນພວກນີ້ເປັນສ່ວນຫຼາຍເນາະ. ແລະ ຕໍ່ໄປຂ້າພະເຈົ້າຈະສອນໃນການສ້າງສາສົມຜົນເຄມີພວກນີ້ໃຫ້ຮູ້ນຳເນາະ. ສຳລັບຄລິບນີ້ກໍໃຊ້ເວລາດົນເຕີບແລ້ວ ຂ້າພະເຈົ້າຈະສອນໄວ້ ປະໄວ້ເທົ່ານີ້. ຕໍ່ໄປຂ້າພະເຈົ້າຈະ ອັນນາ ໄປແກ້ບົດຝຶກຫັດໃຫ້ເນາະ. ຕໍ່ໄປຖ້າວ່າຜູ້ໃດສົນໃຈເນາະ ກໍຕິດຕາມເບິ່ງຕອນຕໍ່ໄປໄດ້ເລີຍ.